ນີ້ປະມານ 8-9 ລ້ານ ແຕ່ວ່າໂຕນີ້ນີ້ຊິຫຼຸດລາຄາໃຫ້ນ້ອງ ເພາະວ່າຊອຍໆກັນ ປະມານ 7 ລ້ານ 7 ລ້ານເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບຊ່ອງອາຕູນ Channel ວ່າຢູ່ພາຍໃນ ຫຼື ຕ່າງປະເທດ ມາກັບບ່າວເຈັບຄືເກົ່າ. ຕອນນີ້ບ່າວ ສະບາຍດີບ່າວເຈັບ. ໂດຍ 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 ມື້ນີ້ມາຫຍັງເຮົາມື້ນີ້? ມື້ນີ້ກໍມາທາບທາມເລື່ອງເຮົາຊິປັບໜ້າດິນນີ້ ໄປຖາມວ່າເຈົ້າຂອງແບບເຂົາມີລົດຫັ້ນນະ ເຂົາມີລົດໃຫຍ່ ໂດຍ ເຮົາກໍຖາມວ່າສ່ຳນີ້ລາຄາເທົ່າໃດ ເທົ່າໃດຫັ້ນນະ ແຕ່ວ່າເຮົາຕ້ອງໄປເບິ່ງກ່ອນ. ແມ່ນ ເລື່ອງເງິນຄຳນີ້ບໍ່ມີ ທີມງານເຮົາຍັງບໍ່ທັນມີໃຜ ຍັງບໍ່ທັນມີ ແຕ່ວ່າເຮົາກໍຕ້ອງໄປຖາມກ່ອນ. ແມ່ນ ບາງທີ ແມ່ນ ມື້ໜ້າຜູ້ໃຫຍ່ໃຈດີເຫັນຄລິບ ແລ້ວກໍບາງທີເຂົາຢາກຊ່ວຍເຫຼືອປັບໜ້າດິນ ມັນຈຶ່ງສະບາຍ. ແມ່ນໆໆ ເຮົາຈະເຮັດເລີຍແບບນັ້ນ. ແມ່ນໆ ແລ້ວກະເປັນຈັ່ງໃດກະຊິເຂົ້າໄປຖາມທາງໂຊເຟີ ຫຼືວ່າຊ່າງເນາະ ວ່າດິນແນວນີ້ມີຄວາມຫຍຸ້ງຍາກແນວໃດ ແລະ ມັນລາຄາເທົ່າໃດ ຄືບ່າວເຈັບເວົ້າເມື່ອກີ້ນີ້. ໂອເຄ ໄປ ບ່າວເຈັບໄປຖາມນຳກັນເລີຍ ໄປ ໄປເນາະພີ່ນ້ອງ. ກະຕອນນີ້ກະນີ້ ດິນນ້ອງສາລີພີ່ນ້ອງເອີຍ. ເມື່ອກີ້ນີ້ກະອ້າຍບ່າວອານົງກັບບ່າວໂກ້ຖ່າຍ ກະຖາມລາຍລະອຽດນຳອ້າຍຊ່າງ ຫຼືວ່າໂຊເຟີລົດເນາະ ໂຊເຟີລົດ ລົດຟອດ ວ່າເພິ່ນມີລົດຟອດ ກະເປັນແນວໃດກະສາມາດໄປເບິ່ງນຳຊ່ອງຂອງບ່າວໂກ້ກັບບ່າວອານົງເນາະ ແຕ່ວ່າເພິ່ນໄດ້ຖ່າຍໄດ້ຖາມ. ບ່າວຕູນກະມີແຕ່ໄປຖາມຊ່າງເພິ່ນວ່າເພິ່ນຊິເຮັດບໍ່ ຫຼືວ່າແນວໃດ ແລະ ລາຄາສ່ຳໃດເນາະ. ອ້າຍຊ່າງເພິ່ນກໍຢູ່ນີ້ແຫຼະ ຊິໄປທັກທາຍສະບາຍດີເລີຍ ແຕ່ບໍ່ຮູ້ວ່າແນວໃດ. ສະບາຍດີ ສະບາຍດີໂດຍ. ໂດຍ ໂດຍ ສະບາຍດີ ສະບາຍດີໂດຍ. ໂດຍ. ຈັ່ງໃດ ເບິ່ງດິນນີ້ຮູ້ສຶກວ່າຈັ່ງໃດນະ? ໂດຍ ເບິ່ງແລ້ວຖືວ່າຍາກເຕີບພີ່ນ້ອງ. ຍາກບ່ອນໃດ? ຍາກບ່ອນເຂົາຕໍ່ສອງ ມັນເອົາອອກຍາກ. ໂອ້ ຕໍ່ນີ້ບໍ່? ແມ່ນ. ໂອ້ ມັນມີຕໍ່ພີ່ນ້ອງເອີຍເນາະ. ຕໍ່ກໍແມ່ນຕໍ່ນ້ອຍໆ ຕໍ່ໃຫຍ່ເນາະ. ກໍເຫັນໃຈຊ່າງຢູ່ພີ່ນ້ອງເອີຍເນາະ. ກໍຖືວ່າມີອຸປະສັກຫຼາຍຢ່າງພີ່ນ້ອງເນາະ ທັງດິນນ້ອງສາລີເນາະ ກໍຄືຕໍ່ນີ້ເນາະ. ແມ່ນ ໆ. ຄັນມີວິທີເອົາອອກແນວໃດນີ້? ໂຕນີ້ນີ້ມີແຕ່ວ່າ ເພາະວ່າທາງບ້ານກໍມີລົດຈົກແດ່ ມີແຕ່ວ່າລອງຖາມລົດຈົກ ຄັນວ່າເພິ່ນເອົາອອກໄດ້ນີ້ ຄືຊິດຸດໄດ້ຢູ່ ປັບໄດ້ຢູ່ພື້ນທີ່. ອໍ ກໍຄືຢູ່ໃນບ້ານນີ້ມີລົດຈົກ ຖ້າມີລົດຈົກນີ້ສະບາຍ ແບບຂວດໆໆ ຕັ້ງຂ້າງນີ້ເນາະ. ແມ່ນໆ. ແຕ່ວ່າລົດຟອດເຮົານີ້ບໍ່ມີອັນຈົກຫັ້ນນະ. ແມ່ນໆ. ບ່ວງ ບໍ່ມີບ່ວງ. ແມ່ນ. ມີແຕ່ອັນນັ້ນຊື່ໆ ເອີ້ນວ່າຫຍັງ ມີດ. ແມ່ນ. ມີດໄຖຊື່ໆ. ບໍ່ເຂົ້າໂຕນີ້. ເນາະໆໆ ຄືດິນນ້ອງສາລີ. ໄປຫາໝ່ອງນັ່ງກ່ອນ ໄປຢູ່ພຸ້ນກໍໄດ້ ດຽວຊິຖາມທາງຊ່າງເຮົາເນາະ. ໄດ້ຍິນທາງທີມງານເອີ້ນອ້າຍໆນະ ຢາກຮູ້ອາຍຸນີ້ຈັກປີລະ ຊ່າງເຮົານີ້? ໂດຍ ສະບາຍດີ ຊື່ເບິນເດີ ອາຍຸ 26 ປີ. 26 ເນາະ. ໂອ້ ແຕ່ວ່າລຸ້ນນ້ອງບ່າວຕູນອີກພີ່ນ້ອງ. ແມ່ນໆ. ລຸ້ນນ້ອງນີ້ ຄັນຊິເອີ້ນນ້ອງຊາຍກໍໄດ້ເນາະ. ແມ່ນໆ. ບ່າວຕູນກໍເອີ້ນນ້ອງຊາຍເນາະ ບ່າວຕູນກໍປີນີ້ກໍ 28 ແລ້ວເນາະ ກໍຊິເອີ້ນນ້ອງຊາຍເນາະ. ຫຍັບມານີ້ເບິ່ງ ໃຫ້ຊື່ແດ່ ຊື່ເບິນເນາະ. ແມ່ນໆ. ຊື່ເບິນ ເອີ້ນວ່າຊ່າງບໍ່ນີ້? ແມ່ນ. ຊ່າງຂຸດດິນເນາະ. ແມ່ນໆ. ຊ່າງຈົກດິນ ກໍຄືທາງນ້ອງເບິນຫັ້ນມີອັນລົດຟອດແມ່ນບໍ່? ແມ່ນໆ ລົດໄຖ ລົດຟອດ ລົດໄຖນັ້ນແຫຼະ ໄຖກໍຄືລົດໃຫຍ່ເນາະ. ແມ່ນ. ລົດໃຫຍ່ ລົດໄຖນັ້ນແຫຼະເນາະ. ກໍເລີຍທາງທີມງານເຮົາກໍເລີຍໄດ້ໄປຫານ້ອງເບິນ ພີ່ນ້ອງເນາະ ນ້ອງເບິນ ບໍ່ແມ່ນເບິນປະທຸມລາດເດ້. ບໍ່ແມ່ນ. ເບິນທົ່ງຫວາຍນີ້ ເບິນທົ່ງຫວາຍ. ແມ່ນ ເບິນທົ່ງຫວາຍ. ແມ່ນ ເບິນທົ່ງຫວາຍເດີພີ່ນ້ອງເດີເນາະ. ກໍຄືໜ້າຕາຄ້າຍໆເບິນນະເດ້ ເບິນປະທຸມລາດເດ້ເນາະພີ່ນ້ອງ. ຄ້າຍໆຢູ່ ເນາະ. ເອົ້າ ເວົ້າຫົວເວົ້າແຊວກັນພີ່ນ້ອງເອີຍ. ຄືໄປຫານ້ອງເບິນພີ່ນ້ອງເນາະ ທາງທີມງານເຮົາກໍໄປຫາ ກໍໄປຫາແລ້ວກໍໃຫ້ນ້ອງມາເບິ່ງຕົວຈິງວ່າດິນສ່ຳນີ້ມີຄວາມຫຍຸ້ງຍາກສ່ຳໃດ ແລ້ວກະລາຄານີ້ສ່ຳໃດ ກໍເລີຍຢາກມາຖາມ ເພາະວ່າເມື່ອກີ້ນີ້ນ້ອງເບິນກໍເລີຍໄດ້ໄປເວົ້າໄປວ່າກັບທາງອ້າຍບ່າວອານົງແລ້ວເນາະ. ກໍເລີຍບ່າວຕູນກໍຢາກຮູ້ ເພາະວ່າບາງຄົນໃນ FC ນີ້ເບິ່ງທາງຊ່ອງບ່າວຕູນວ່າບໍ່ຮູ້ວ່າລາຄາເທົ່າໃດເທົ່າໃດຫັ້ນນະ ກໍເລີຍຕ້ອງໄດ້ມາຖາມ. ສ່ຳນີ້ນີ້ຄິດວ່າລາຄາເທົ່າໃດ? ລາຄານີ້ ຄັນວ່າໄລ່ເປັນແບບຕາມລາຄາຄຸ້ມນີ້ປະມານ 8-9 ລ້ານ ແຕ່ວ່າໂຕນີ້ນີ້ ຊິຫຼຸດລາຄາໃຫ້ນ້ອງ ເພາະວ່າຊອຍໆກັນ ປະມານ 7 ລ້ານ ສ່ຳນັ້ນ 7 ລ້ານເນາະ. ກໍຄືປົກກະຕິນີ້ແມ່ນ ຖ້າລາຄາປົກກະຕິນີ້ແມ່ນ 8 ຫຼື 9 ລ້ານ. ແມ່ນ. ແຕ່ວ່າອັນນີ້ນີ້ແມ່ນຫຼຸດໃຫ້ນ້ອງ. ແມ່ນ. 7 ລ້ານ ຖືວ່າຊ່ອຍນ້ອງ. ແມ່ນ. ເນາະ. ເພາະວ່າເຮົາກໍບໍ່ຮູ້ວ່າເຮົາຊິເຮັດແລ້ວບໍ່ມື້ໜຶ່ງ ເພາະວ່າເຮົາສະເລ່ຍໃສ່ລົດພອດ ຄັນວ່າບໍ່ແລ້ວມື້ໜຶ່ງ ສະແດງວ່າຫຼຸບ ແຕ່ວ່າຄັນເຮັດແລ້ວມື້ໜຶ່ງກະບໍ່ໄດ້ຫຼຸບ ແຕ່ວ່າພໍໄດ້ເຕີມນ້ຳມັນສ່ຳນັ້ນຫັ້ນນະ ຊິວ່າໄດ້ກໍບໍ່ໄດ້. ໂດຍ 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 ເນາະ ກໍຄືທາງຊ່າງຂອງນ້ອງເບິ້ນເນາະ ເພິ່ນວ່າ ເພິ່ນກະຊິວ່າຈັ່ງໃດ ເພິ່ນກະເຮັດແບບຄ້າຍໆຄືທຸລະກິດວ່າຊັ້ນຊະເນາະ. ແມ່ນ. ເພາະວ່າຊື້ລົດໃຫຍ່ກໍເພື່ອມາດຸດມາຫຍັງນັ້ນແຫຼະ ຄ້າຍໆຄືທຸລະກິດ ກໍເຫັນໃຈນ້ອງເພິ່ນຢູ່ພີ່ນ້ອງເນາະ. ແຕ່ເພິ່ນວ່າຖ້າມື້ໜຶ່ງເນາະ ຖ້າມື້ໜຶ່ງ ແຕ່ວ່າໂອເຄ ຖ້າບໍ່ແລ້ວໃນມື້ໜຶ່ງຫັ້ນ ຄັນໄປຕໍ່ມື້ທີສອງ ແຕ່ວ່າບໍ່ໂອເຄແລ້ວ. ແມ່ນໆ. ແນວນັ້ນຫັ້ນນະ ກໍເຫັນໃຈນ້ອງເພິ່ນຢູ່ພີ່ນ້ອງເນາະ. ອັນນີ້ ອໍ ກໍຖືວ່າ 7 ລ້ານເນາະ. ແມ່ນໆ. 7 ລ້ານ ຕີເປັນເງິນໄທກໍລາວໆປະມານ ໝື່ນເທົ່າໃດເນາະ 11,000 ຫຼືວ່າ 12,000 ນັ້ນແຫຼະ 12,000 ບາດ. ແມ່ນ ໝື່ນປາຍໆນີ້ແຫຼະ. ແມ່ນ ໝື່ນປາຍໆ ຖ້າເງິນດອນກໍປະມານຢູ່ 300 ກວ່ານັ້ນແຫຼະ 350 ປະມານນັ້ນແຫຼະ ຖ້າເປັນເງິນດອນເນາະ ພີ່ນ້ອງເອີຍ. ກໍຄືຍັງບໍ່ທັນໄດ້ຊັດເຈນວ່າຊິເຮັດຫຼືບໍ່ເຮັດໂຕນີ້ເນາະ. ແມ່ນ. ອໍ ເນາະ ກໍນັດກັນກັບບ່າວເຈັບພີ່ນ້ອງເອີຍ ວ່າຊິຖ່າຍນຳກັນ ແຕ່ບ່າວເຈັບນີ້ຍັງລົມກັບໄອ້ບ່າວນົງ ກໍເລີຍບ່າວຕູນກໍເລີຍຖ່າຍກ່ອນ ເພາະວ່າໂທລະສັບກໍບໍ່ໄດ້ແຈ້ງພີ່ນ້ອງ ບໍ່ມີໄຟອີກ ໂທລະສັບບໍ່ໄດ້ແຈ້ງ ເອົາໂທລະສັບໄອ້ບ່າວນົງມາຖ່າຍຄືເກົ່າພີ່ນ້ອງເນາະ. ອັນນີ້ກໍຄືຄວາມຫຍຸ້ງຍາກຂອງນ້ອງເບິ້ນ ທີ່ນ້ອງເບິ້ນວ່າມີຄວາມຫຍຸ້ງຍາກຢູ່ນີ້ ກໍຄືມີຕໍໄມ້ເນາະ. ແມ່ນໆ. ມີຕໍໄມ້ ຄິດວ່າຖ້າບໍ່ມີຕໍໄມ້ລາຄາເທົ່າໃດນີ້? ໂຕນີ້ນີ້ກະຄວາມຫຍຸ້ງຍາກ ຄັນບໍ່ມີຕໍໄມ້ກໍຄືເກົ່າ. ຄືເກົ່າເນາະ. ແມ່ນ ແຕ່ວ່າຊິຫຼຸດໃຫ້ນ້ອງກໍຄືວ່ານີ້ແຫຼະ ສ່ຳແບບຄ່ານ້ຳມູກນ້ຳມັນ. ອໍ ສ່ຳພໍໄປໄດ້. ອໍ ອັນນີ້ຄືລາຄາແບບບໍ່ມີຕໍໄມ້ເນາະ. ແມ່ນ 7 ລ້ານ. ແມ່ນ ແຕ່ວ່າອັນນີ້ໃນກໍລະນີວ່າມີຕໍໄມ້ຈັ່ງຊີ້ ຄິດວ່າເທົ່າໃດອີກ? ຄິດວ່າ ທຳອິດນີ້ເວົ້າກັນແບບຊ່ວຍເພິ່ນນີ້ ຄັນວ່າບໍ່ມີລົດຈົກແທ້ໆ ຊິລອງເບິ່ງເລີຍ ແບບນີ້ກະຊິເອົານຳເພິ່ນ 7 ລ້ານ. ຄັນສົມມຸດວ່າມີລົດຈົກມາຈົກສອງກະຕໍຕອນນັ້ນ ຊິຫຼຸດໃຫ້ນ້ອງ 5 ລ້ານສ່ຳນັ້ນ. ອໍ ຊິເອົາແຕ່ 5 ລ້ານເນາະ. ແມ່ນໆ. ກໍຄືຄວາມໝາຍຂອງນ້ອງເບິ້ນເນາະ ທຳອິດວ່າຊິເອົາ 7 ລ້ານ 7 ລ້ານຫັ້ນຄືຄວາມໝາຍຄືຊິເອົາ ນ້ອງເບິ້ນຊິເອົາອອກເອງເລີຍ. ແມ່ນໆ. ກະຕໍໄມ້ເນາະ ຊິເອົາອອກເອງເລີຍ. ແມ່ນໆ. ແຕ່ຖ້າວ່າທາງທີມງານເຮົາບໍ່ສາມາດຊອກລົດຈົກມາເອົາກະຕໍອອກນີ້ ນີ້ແມ່ນ 7 ລ້ານ. ແມ່ນ 7 ລ້ານ. ຖ້າສົມມຸດວ່າທີມງານເຮົາສາມາດຫາ ແລ້ວລົດຈົກມາເອົາອອກ ນ້ອງເບິ້ນຊິເອົາພຽງແຕ່ 5 ລ້ານກີບເນາະ. ແມ່ນ ພີ່ນ້ອງເນາະ 5 ລ້ານກີບ ກໍມັນຖືກຢູ່ເງິນບາດກໍປະມານຢູ່ໝ່ອງລາວໆ ຈັກເທົ່າໃດເນາະ ເນາະ. 9,000 ບໍ່ 9,000. ປະມານນັ້ນແຫຼະ ປະມານນັ້ນແຫຼະ 9,000 ປະມານ 9,000 ນັ້ນແຫຼະ 5 ລ້ານ ພີ່ນ້ອງເອີຍເນາະ. ກໍຄືດິນນ້ອງສາລີ ຄິດວ່າຊິປັບຫຼາຍໜ້ອຍສ່ຳໃດນີ້? ຄິດວ່າຊິປັບດິນນ້ອງສາລີ ຄືເທົ່າທີ່ເຫັນນີ້ແຫຼະ ຈັ່ງຊີ້ ມັນຢາກ ປະມານໄດ້ປະມານ 2 ແມັດ ແມັດປາຍໆ 2 ແມັດ. 2 ແມັດ ແຕ່ວ່າໂຕເທິງນີ້ເນາະ 2 ແມັດ. ແມ່ນໆ. ເທິງນະ ເບື້ອງເທິງ 2 ແມັດເນາະ. 2 ແມັດ 3 ແມັດນີ້ແຫຼະ ຄັນວ່າຕັ້ງໃຈປັບອີ່ຫຼີ. ເນາະ. ຄືແນວສ່ຳນັ້ນນີ້ແຫຼະ. ປັບກໍແບບວ່າດິນບໍ່ໄດ້ຖົມລົງຮ່ອງ ຫຼືວ່າລົງທາງບໍ່ເນາະ? ບໍ່ ບໍ່ ບໍ່. ມີແຕ່ມາປັບເຂດນີ້. ແມ່ນ ປັບຮອດຕົວນີ້. ຄິດວ່າມັນຊິບໍ່ສູງບໍ່? ບໍ່ມີທາງຂຶ້ນເດ້ບັດນີ້. ນີ້ທາງເຮົາດຸດໂດຍສະເພາະແບບທາງຂ້າງ. ອໍ ແບບໃຫ້ເຮັດໃຫ້ເລີຍທາງນີ້. ແມ່ນໆ. ໂອ້ ພີ່ນ້ອງເນາະ ກໍຄືທາງນ້ອງເບິ້ນ ຫຼືວ່າຊ່າງເບິ້ນ ຫຼືວ່ານ້ອງເບິ້ນນີ້ແຫຼະ ນ້ອງຊາຍນະເນາະ ກໍຄືບ່າວຕູນກໍຮູ້ຈັກເປັນການສ່ວນໂຕແລ້ວສຳລັບນ້ອງເບິ້ນ ແຕ່ວ່າ FC ບາງຄົນ ຫຼືວ່າ FC ນັ້ນແຫຼະ ພໍ່ໆແມ່ໆກໍບໍ່ໄດ້ຮູ້ຈັກ ເພາະວ່ານ້ອງກໍບໍ່ເຄີຍອອກກ້ອງຈັກເທື່ອ ແຕ່ວ່າບ່າວຕູນ ດ້ວຍຄວາມວ່າບ່າວຕູນກໍໄປໆມາໆຕະຫຼອດ ທາງບ້ານທົ່ງຫວາຍນີ້ ກໍໄດ້ຮູ້ຈັກວ່ານ້ອງເບິ້ນ ກໍແຕ່ວ່າຫຼາຍປີເຕີບ ທາງນ້ອງເພິ່ນກໍເປັນຄົນອັດທະຍາໄສດີ ພີ່ນ້ອງເນາະ ກໍເປັນຄົນແບບຊ່ວຍເຫຼືອຄົນນັ້ນແຫຼະ ທີ່ເຫັນທີ່ຜ່ານມານະ ກໍຄືຊິປັບ ມັນປັບຮອດພຽງນີ້ເລີຍເນາະ ແຕ່ພຸ້ນເນາະ. ແມ່ນໆ. ຮອດນີ້ ປັບຮອດນີ້ເນາະ ແລ້ວກໍດຸດເສັ້ນທາງຄືນໃຫ້ເລີຍ. ແມ່ນໆ. ເນາະ ກໍເປັນການດີພີ່ນ້ອງເອີຍ ທາງນ້ອງຊາຍ ຫຼືວ່ານ້ອງເບິ້ນ ກໍຊິປັບດິນໃຫ້ ມີແຕ່ວ່າ ແຕ່ຕໍ່ໄມ້ສອງຕໍ່ນີ້ແຫຼະທີ່ບັນຫາສຸດໆເນາະ. ແມ່ນ. ສຳລັບກະຕໍ່ນ້ອຍໆຄືສ່ຳນີ້ນີ້ ຄິດວ່າບໍ່ເປັນຫຍັງເນາະ ສ່ຳນີ້. ໂຕນີ້ນີ້ບໍ່ເປັນຫຍັງ ນະ ກະເອົາແບບມືອອກກະໄດ້ ເອົາພ້າເອົາມີດອີ່ຫຍັງກະໄດ້ເນາະ ໂຕນີ້. ແມ່ນໆ ກະໄດ້ ແຕ່ວ່າບັນຫາຫຼັກໆນັ້ນແມ່ນກະຕໍ່ນີ້ພີ່ນ້ອງເອີຍ ຕໍ່ນີ້ກັບຕໍ່ນັ້ນ. ແມ່ນ. ສອງຕໍ່ນັ້ນແຫຼະຫຼັກໆເນາະ. ມັນກະແມ່ນແຫຼະພີ່ນ້ອງເອີຍ ມັນກະຕໍ່ໃຫຍ່ຢູ່ ບໍ່ແມ່ນຕໍ່ນ້ອຍໆເດ້ພີ່ນ້ອງເນາະ. ເນາະ ແຕ່ທາງນ້ອງເບິ້ນກະເຮັດມາຈັກປີແລ້ວ ແບບວ່າດຸດດິນຈັ່ງຊີ້? ປະມານປີປາຍນີ້ແຫຼະ. ປີປາຍຫວາ? ໃໝ່ໆ. ອໍ ເນາະໆ ມັນ ຄັນຊິຍ່າງກະມັນບໍ່ໄດ້ຍິນສຽງ. ນັ່ງກ່ອນ ນັ່ງນີ້ກ່ອນ. ນັ່ງອີກບ່ອນໃໝ່ອີກພີ່ນ້ອງເນາະ ນັ່ງພຸ້ນບໍ່ແລ້ວ ມານັ່ງນີ້. ຄືທາງນ້ອງເບິ້ນເນາະ ກະເພິ່ນກະເຮັດແບບກ່ຽວກັບການຂຸດດິນນີ້ກະຫຼາຍປີເຕີບ ກະບໍ່ແມ່ນຫຼາຍປີ ຫຼາຍເດືອນນີ້ແຫຼະເນາະ. ເຈົ້າ. ແບບປີປາຍ ແບບໄດ້ລົດມາແລ້ວເລີ່ມເຮັດເລີຍ. ເຈົ້າ ເນາະ. ກະແຕ່ວ່າການຂັບການຂີ່ກະຄືວ່າຊຳນິຊຳນານ ຄືວ່າຊຳນິແລ້ວເນາະ ຊຳນານ ເພາະວ່າ ໄປໄດ້ຢູ່. ແມ່ນ ເພາະວ່າເປັນປີແລ້ວພີ່ນ້ອງເນາະ ກະແຕ່ວ່າເຊື່ອໝັ້ນຢູ່. ວ່າຢູ່ບ້ານເຮົາກະມີແຕ່ຄັນດຽວແມ່ນບໍ່? ແມ່ນໆ. ຢູ່ບ້ານເຮົາ ຢູ່ບ້ານທົ່ງຫວາຍນີ້ກະມີແຕ່ຄັນດຽວຂອງນ້ອງເບິ້ນນັ້ນແຫຼະພີ່ນ້ອງເນາະ. ກະເລີຍທີມງານເຮົາກະໄປຫານ້ອງເບິ້ນ ຄິດວ່ານ້ອງເບິ້ນຊິຊ່ອຍທີມງານເຮົາໄດ້ຊີ້ນະ ແຕ່ເພິ່ນກະຊິຊ່ອຍ ເພິ່ນວ່າຖ້າວ່າຈຳເປັນແທ້ໆ ທີມງານເຮົາຊອກທາງອື່ນບໍ່ໄດ້ ນ້ອງກະວ່າຊິຊ່ອຍ ຊິລອງບືນ ຊິລອງເຮັດ ວ່າມັນໄດ້ຫຼືບໍ່ໄດ້ກະເບິ່ງຕົວຈິງເອົາ. ແມ່ນ. ປະມານນັ້ນນະ ຄວາມໝາຍຂອງນ້ອງເພິ່ນພີ່ນ້ອງເນາະ. ຊິເຮັດ ວ່າສອບຖາມຊື່ໆ ຄຸ້ມລາຄາ ກະແນວນັ້ນຫັ້ນແຫຼະ ຄວາມໝາຍຫັ້ນນະ. ແຕ່ວ່າແມ່ນ ແຕ່ວ່າຍັງບໍ່ທັນມີເງິນນະ ທາງທີມງານເຮົາຍັງບໍ່ທັນມີເງິນ ແຕ່ວ່າມາຖາມນ້ອງຊື່ໆ ວ່າມັນສ່ຳໃດ ດິນປະມານນີ້ ລາຄາເທົ່າໃດ ແລ້ວກະທາງທີມງານເຮົາກະໄດ້ຂໍ ແລ້ວເພິ່ນຊິໃຫ້ເທົ່າໃດ ທາງເພິ່ນກະໄດ້ໃຫ້ ທຳອິດກະວ່າ ຄັນປົກກະຕິນີ້ມັນກະ 8-9 ລ້ານ ຊິເອົາສ່ຳນີ້ ເພາະວ່າດິນກະແມ່ນວ່າດິນນັ້ນນະ ດິນເນີນເນາະ. ແມ່ນ ດິນເນີນຈັ່ງຊີ້ ຖ້າໄດ້ຂາຍອອກດິນນີ້ແຄ່ນີ້ ໄດ້ຂາຍອອກດິນນີ້. ຂາຍເລີຍບໍ່? ແມ່ນ ຖ້າໄດ້ຂາຍນີ້. ຂາຍໝົດນີ້ບໍ່? ບໍ່ນະ. ໂອ້ ຈົກໆ ຈົກໆລະຂາຍນະ ຂາຍໃສ່ຄັນລົດນະ. ເຂົາບໍ່ເອົານີ້ ມັນຫຼາຍເນາະ. ແມ່ນໆ ເຂົາຕ້ອງ ເຈົ້າຈ້າງເຂົາ ດິນນັ້ນເຂົາເອົາເມືອເລີຍ ແຕ່ລາຄາຕ່ຳ. ແນວນັ້ນບໍ່? ເນາະ. ແມ່ນໆ ເຈົ້າຕ້ອງຈ້າງເຂົາ ແຕ່ລາຄາຕ່ຳ ດິນນີ້ເຮົາບໍ່ເອົາ ມີແຕ່ໄລ່ວ່າພັນເທົ່າໃດ ເຮົາເວົ້າ. ອໍ ເນາະໆ ລາຄາຕ່ຳ ແຕ່ເຂົາເອົາດິນກໍໄປຂາຍຕໍ່. ນັ້ນ ແຕ່ກໍສ່ຳກັນເນາະ. ກໍສ່ຳກັນນັ້ນແຫຼະ ດີສຸດກໍເອົາທາງນ້ອງນີ້ແຫຼະ ຄິດວ່າຖ້າມີທຶນນະ ຖ້າເຮົາມີທຶນອີ່ຫຍັງ ຖ້າເຮົາມີທຶນກໍເອົານ້ອງເລີຍ. ນ້ອງອີກ. ນ້ອງເດ້ນີ້ເດ້ ນ້ອງຊາຍເດ້. ບ່າວຕູນຖາມອາຍຸແລ້ວເດ້ ອາຍຸຕ່ຳກວ່າບ່າວຕູນອີກຈັກເທົ່າໃດປີ. ແມ່ນ ກໍແລ້ວແຕ່ເນາະ ໂຕນີ້ກໍຊິນັບຖືແນວໃດກໍແລ້ວແຕ່ພີ່ນ້ອງເອີຍ ກໍແນວໃດກໍຮັກແພງກັນຄືເກົ່າ. ເອົາ ຂອບໃຈເດີສຳລັບນ້ອງຊາຍເດີ ທີ່ອັນນັ້ນນະ. ໂດຍ ມີແຕ່ບ່າວຕູນກໍຊິໄປຖາມທາງເຈົ້າຂອງດິນ ທາງນ້ອງສາລີ ແລ້ວກໍແມ່ນ້ອງສາລີໜ້ອຍໜຶ່ງ. ຂອບໃຈຫຼາຍໆ ຂອບໃຈຫຼາຍໆເນາະ ພີ່ນ້ອງ. ກໍຖືວ່າຊິໄປຫາແມ່ແຈ້ວ ຫຼືວ່າແມ່ນ້ອງສາລີ ຊິໄປຖາມວ່າຮູ້ສຶກຈັ່ງໃດ ທີ່ແບບວ່າທາງທີມງານເຮົາກໍໄດ້ມາຖາມກ່ຽວກັບດິນ ແລ້ວກໍຄືຊິມີຄວາມແບບວ່າ ຄືຈັ່ງໃດ ກໍຊິບໍ່ໄດ້ນະ ມັນມີຄວາມຫຍຸ້ງຍາກຫຼາຍພີ່ນ້ອງເອີຍ. ກໍນີ້ຕໍ່ໄມ້ສອງຕໍ່ພີ່ນ້ອງເອີຍເນາະ ນີ້ຕໍ່ໃຫຍ່ອີກເນາະ. ສະບາຍດີເດີແມ່ນ້ອງສາລີ ສະບາຍດີ ສະບາຍດີ. ຂໍອະນຸຍາດເຂົ້າໃກ້ແດ່ເດີ ເພາະວ່າກ້ອງບ່າວຕູນນີ້ບໍ່ໄດ້ຍິນສຽງເນາະ. ມາພົບມາພໍ້ກັນຄືເກົ່າພີ່ນ້ອງເນາະ. ເອົາ ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງເອີຍ ທາງແມ່ແຈ້ວ ຫຼືແມ່ນ້ອງສາລີນີ້ ຮູ້ສຶກຈັ່ງໃດແດ່ທີ່ທີມງານເຮົາໄດ້ມາທາບທາມເລື່ອງລາວນ້ອງສາລີ ແລ້ວກໍມາເບິ່ງດິນເນາະ? ແຕ່ວ່າໂຕນີ້ນີ້ຍັງບໍ່ທັນໄດ້ເທື່ອ ເຮົາມາຖາມຊື່ໆ. ໂດຍ ເຮົາມາຖາມລາຄານຳອ້າຍຊ່າງເພິ່ນເນາະ ບາງເທື່ອວ່າມີຜູ້ໃຫຍ່ໃຈດີເພິ່ນຢາກຊ່ອຍ ຕົວຢ່າງວ່າລາຄາສ່ຳນີ້ ບາງເທື່ອວ່າມີນະ ຜູ້ໃຫຍ່ເພິ່ນຢາກຊ່ອຍຫັ້ນນະ ກໍມັນຈຶ່ງບໍ່ຍາກຫັ້ນນະ ແນວນັ້ນຫັ້ນນະ. ທາງແມ່ນີ້ຮູ້ສຶກວ່າຈັ່ງໃດ? ຮູ້ສຶກກະດີໃຈທີ່ທາງ FC ເປັນຫ່ວງ ຖ້າ າງເອື້ອຍນ້ອງຫັ້ນມາຢ້ຽມມາຢາມມາເບິ່ງ ມາຖາມໄຖ່ ໂດຍ ເລື່ອງລາຄາ ໂດຍ ກະນີ້ກະຍາກທີ່ແບບຕໍ່ໄມ້ສອງຕໍ່ນີ້ ໂດຍ ຍາກຕໍ່ໄມ້ ຍາກບ່ອນໄມ້ເນາະ ແມ່ນ ມັນຍາກບ່ອນໄມ້ນັ້ນແຫຼະພີ່ນ້ອງເອີຍເນາະ ເນາະ ແມ່ນໆໆ ມັນຍາກບ່ອນນີ້ ຖ້າມັນບໍ່ແມ່ນ ບໍ່ຍາກບ່ອນໄມ້ນີ້ ຖືວ່າໂອເຄແຫຼະ ທາງນ້ອງເບິ້ນເຮົາກະວ່າໂອເຄ ເພິ່ນກະຊິເຮັດໃຫ້ ຊິຊ່ອຍເນາະ ເພິ່ນວ່າຊິຊ່ອຍ ທາງນ້ອງເບິ້ນເພິ່ນວ່າຊິຊ່ອຍ ຕອນແລກເພິ່ນວ່າ 8-9 ລ້ານພຸ້ນເດ້ ເພິ່ນວ່າປົກກະຕິ ແຕ່ວ່າ ແມ່ນ ຕັງເພິ່ນຢາກຊ່ອຍ ເພິ່ນຊິເອົານຳ 7 ລ້ານ ເພິ່ນວ່າ ແຕ່ວ່າ ຖ້າໃນສົມມຸດວ່າບໍ່ໄດ້ເອົາໄມ້ອອກຫັ້ນນະ ໄມ້ຕໍ່ຫັ້ນນະ ຊິເອົານຳ 5 ລ້ານ ເພິ່ນວ່າຫັ້ນນະ ແຕ່ວ່າຄັນແບບເອົາໄມ້ອອກຫັ້ນນະ ກະເອົານຳ 7 ລ້ານ ເພາະວ່າມັນຍາກນຳໄມ້ ເພິ່ນວ່າເນາະ ກະບໍ່ວ່າກັນ ເພິ່ນວ່າແມ່ນແຫຼະ ມັນຍາກບ່ອນໄມ້ເນາະ ເຂົ້າໃຈຫຼາຍໆເດີ ດຽວຊິໄປຫານ້ອງສາລີກ່ອນເນາະ ໄປຫານ້ອງສາລີກ່ອນພີ່ນ້ອງເນາະ. ເນາະ ຕອນນີ້ກະນ້ອງສາລີມານັ່ງຖ້າຢູ່ນີ້ເນາະ ກະຊິມາຖາມຄວາມຮູ້ສຶກກັບນ້ອງສາລີເນາະ ນ້ອງເຂົ້າກ້ອງອ້າຍນີ້ ທັກທາຍສະບາຍດີແດ່ ສະບາຍດີ ໂດຍ ສະບາຍດີເບິດສູ່ຜູ້ສູ່ຄົນເດີ ໂດຍ ມື້ນີ້ນີ້ທາງທີມງານອ້າຍ ແລ້ວກະທີມງານຫຼາຍຄົນນັ້ນແຫຼະ ມື້ນີ້ ໂດຍ ທີມງານພວກອ້າຍນີ້ມາສອບຖາມເລື່ອງດິນ ເລື່ອງແບບປັບດິນນີ້ແຫຼະ ນຳອ້າຍຊ່າງເພິ່ນ ແຕ່ວ່າເພິ່ນກໍວ່າຊິເອົານຳປະມານ 7 ລ້ານເນາະ ໂດຍ ແຕ່ວ່າມີບັນຫາກໍຄື ກະຕໍ່ໄມ້ສອງຕໍ່ ຕໍ່ໃຫຍ່ຫັ້ນ ໂດຍ ນ້ອງມີຄວາມຮູ້ສຶກແນວໃດແດ່ ທີ່ແບບວ່າດິນນ້ອງມີ ທີ່ແບບວ່າພວກອ້າຍມາແລ້ວ ແບບວ່າລັກສະນະມີຄວາມຄືບໜ້າອັນນັ້ນແນວນີ້ນະ ມີຄວາມຮູ້ສຶກແນວໃດແດ່? ກໍເລື່ອງກະຕໍ່ຍາກຢູ່ ແຕ່ວ່າໄດ້ເຫັນໜ້າພວກອ້າຍກໍຮູ້ສຶກດີໃຈ ຮູ້ສຶກດີໃຈເນາະ ໂດຍ ແຕ່ວ່າໂຕນີ້ນ້ອງບໍ່ຕ້ອງຄາດຫວັງເດີ ບໍ່ຕ້ອງຄາດຫວັງວ່າມີຄົນຊິມາຊ່ອຍ ຊິມາຫຍັງ ອັນນີ້ບໍ່ທັນມີເທື່ອເດີ ໂດຍ ໂດຍ ບໍ່ທັນມີເທື່ອ ກໍຄືທຶນຮອນອັນຫຍັງ ທາງທີມງານເຮົາບໍ່ທັນມີ ແຕ່ວ່າ ໂດຍ ທີມງານພວກອ້າຍນີ້ກໍມາຖ່າຍ ເພື່ອວ່າມີຜູ້ໃຫຍ່ໃຈບຸນເພິ່ນຢາກຊ່ອຍແນວນັ້ນ ໂດຍ ເພື່ອໃຫ້ຮູ້ລາຄາວ່າເທົ່ານີ້ເທົ່ານັ້ນຫັ້ນນະ ແຕ່ວ່າສຳລັບນ້ອງກໍຄືອ້າຍເວົ້າເມື່ອກີ້ ກໍບໍ່ໃຫ້ຄິດວ່າ ໂອ້ ມີຄົນມາຊ່ອຍແລ້ວ ອັນນີ້ຄືຍັງບໍ່ມີເທື່ອເດີ ໂດຍ ສຳລັບທຶນຮອນຍັງບໍ່ມີເທື່ອນະ ພວກອ້າຍກໍມາຖ່າຍມາອັນນັ້ນໃຫ້ເພິ່ນເບິ່ງຊື່ໆ ເພື່ອວ່າມີຜູ້ໃຫຍ່ໃຈດີເພິ່ນຢາກຊ່ອຍແນວນັ້ນຫັ້ນນະ ໂດຍ ກະມືດກະຄ່ຳແລ້ວ ກໍມີແຕ່ວ່າຊິ ພວກອ້າຍກໍຊິກັບກ່ອນ ເພາະວ່າມາແຕ່ບ້ານນ້ອງເດີມ ໂດຍ ໂດຍ ມີແຕ່ວ່າພວກອ້າຍກໍຊິກັບກ່ອນ ຕອນນີ້ກໍບ່າວເຈັບ ໄປບ່າວອານົງຢູ່ພຸ້ນແລ້ວ ບ່າວໂກ້ຢູ່ພຸ້ນແລ້ວ ຢູ່ອັນເຮືອນ ກໍແຕ່ວ່າຊິເດີນທາງເມືອເນາະ ໂດຍ ກັບກ່ອນ ໄປນຳກັນເລີຍບໍ່? ໄປ ເມືອນຳກັນໄປ ໄປ ເມືອ.